ຍດີ ກາບທັກທາຍສະບາຍດີ ສະຫວັດດີເອັຟຊີສູ່ຜູ້ສູ່ຄົນ. ມື້ນີ້ບ່າວສຸກກະຊິອອກໄປບ້ານສວນຄືເກົ່າແຫຼະພີ່ນ້ອງ. ມື້ນີ້ກະຄືຊິບໍ່ຄ່ອຍມີວຽກຫຼາຍປານໃດ ກະບໍ່ຮູ້ວ່າຊິອອກໄປຮອດອີກຈັກມື້ເນາະ. ກະດົນໆໄປກະໜ້າຈະບໍ່ຄ່ອຍໄດ້ອອກໄປແລ້ວລະພີ່ນ້ອງ. ບາດນີ້ກະຊິມາລຸຍວຽກລຸຍງານທາງບ້ານເຮົາແຫຼະເນາະ ທາງເຮືອນທີ່ເຮົາຢູ່ປັດຈຸບັນນີ້ແຫຼະພີ່ນ້ອງ. ອັນນີ້ກະຄືຕຽມລົງໄຮ່ລົງນາແລ້ວພີ່ນ້ອງ. ມື້ນີ້ຊິອອກໄປຂ້າງນອກໄປຄຸຍວຽກພີ່ນ້ອງເອີຍ ຊິໄປຫາລົດຄູໂບຕ້າມາໄຖນາກ່ອນເນາະ. ຈັກຊິມີຫຼືບໍ່ ແຕ່ໄດ້ຍິນມາວ່າແຖວໆບ້ານກະມີຄືກັນພີ່ນ້ອງ. ບ່າວສຸກວາງແຜນໄວ້ວ່າປີນີ້ຈະເຮັດນາຫວ່ານເນາະ ນາທົ່ງນີ້ແຫຼະ. ຫຼັງຈາກເຮົາກ່ຽວເຂົ້ານາແຊງໄປແລ້ວກະເບິ່ງຕິ ຕໍເຟືອງພີ່ນ້ອງເຕັມຢູ່. ມັນມີແຕ່ຕໍເຟືອງສູງໆເນາະ. ຖ້າໄດ້ລົດຄູໂບຕ້າມາໄຖມາອັນນີ້ນີ້ຄັກເລີຍ. ບ່າວສຸກວາງແຜນໄວ້ວ່າປີນີ້ຈະຫວ່ານເອົາເນາະພີ່ນ້ອງ ໃຊ້ລົດຄູໂບຕ້າໄຖ ແລ້ວກະຫວ່ານແບບອັນຝັ່ງໄທເຂົາເຈົ້າເຮັດເລີຍເນາະ. ມີເອັຟຊີແນະນຳມາວ່າເປັນຫຍັງຄືບໍ່ລອງຫວ່ານເອົາບ່າວສຸກ ດີກວ່າຊິດຳເນາະ. ເພາະວ່ານາທົ່ງນີ້ແຕ່ລະປີແມ່ນບ່າວສຸກດຳເອົາເດີພີ່ນ້ອງ ດຳທຸກປີທຸກປີເນາະ. ບໍ່ຄ່ອຍໄດ້ຫວ່ານດອກ ສ່ວນຫຼາຍມີແຕ່ຫວ່ານຕອນນາແຊງ ຫຼືວ່ານາປັງພີ່ນ້ອງ. ກະປີນີ້ກະເລີຍວ່າຢາກລອງເຮັດເບິ່ງເນາະພີ່ນ້ອງ ຢາກລອງຫວ່ານ. ເພາະວ່າຫຍັງ ກະຄືໜຶ່ງມາເຮົາເສຍຄ່າຈ້າງເຂົາເຈົ້າມາດຳນານະພີ່ນ້ອງ ຈ້າງເຂົາເຈົ້າມາດຳນາກະແພງໄດ໋ພີ່ນ້ອງເອີຍ ມັນແພງແຮງ. ແລ້ວກະອັນສອງມາກະຄືຄ່ານ້ຳມັນທີ່ເຮົາໄຖນາຫັ້ນແຫຼະເນາະ ຄ່ານ້ຳມັນທີ່ໄຖນາ. ແລ້ວກະສາມມາກະຄືແບບເຮົາເສຍເວລາມາດຳຫັ້ນນະ ມັນເມື່ອຍເຮົາເອງເນາະ. ເພາະວ່າອັນຢາກລອງເຮັດນາຫວ່ານລອງເບິ່ງ. ຄັນເຮົາຈ້າງລົດຄູໂບຕ້າມາກະ ຢ່າງເຊັ່ນເຮົາຈ້າງເໝົາເຂົາ ຢ່າງເຊັ່ນ 10,000 ບາດເນາະ 10,000 ບາດນາທົ່ງໜຶ່ງຈັ່ງຊີ້ນະ ເຂົາເຈົ້າເອົານຳ 10,000 ບາດ ສົມມຸດວ່າ ກະເຮົາກະຈ່າຍເທື່ອດຽວຈົບເລີຍຈັ່ງຊີ້ນະ ໃຫ້ເຂົາເຈົ້າມາໄຖແລ້ວກະຫວ່ານຮຽບຮ້ອຍເລີຍ. ບໍ່ຕ້ອງເສຍເລັກໆນ້ອຍໆເນາະພີ່ນ້ອງ. ເລັກໆນ້ອຍໆ ນ້ອຍໆກະຄືອັນເຕີມນ້ຳມັນໄຖນາເອງ. ໄຖນານີ້ບໍ່ໄດ້ໄຖເທື່ອດຽວເດ້ພີ່ນ້ອງ ໄຖເຮັດນາປີນີ້ ມີໄຖຮຸດນຳ ໄຖຮຸດແລ້ວກະໄຖຕອນຊິດຳ. ໄຖຮຸດກະຄືໄຖກົບຫຍ້າກົບດິນນີ້ແຫຼະເນາະພີ່ນ້ອງ ໃຫ້ຫຍ້າມັນເນົ່າມັນເປື່ອຍ ແລ້ວກະຈັ່ງໃຫ້ມາດຳອີກທີໜຶ່ງຫັ້ນນະ ຕອນຊິດຳກະມາໄຖອີກທີໜຶ່ງເນາະພີ່ນ້ອງ. ໄປ ດຽວອອກໄປຂ້າງນອກ ໄປບ້ານສວນເຮົາ ເພິ່ນອາດຊິໄປຖາມອີ່ແມ່ວ່າລາວບອກລົດລະບໍ່ເນາະ ເພາະວ່າມື້ວານນີ້ເຮົາເວົ້າກັນກັບແມ່ກັບອັນພໍ່ວ່າ ໃຫ້ລາວໄປຫາລົດໄວ້ໃຫ້ເນາະພີ່ນ້ອງ. ມື້ເຊົ້ານີ້ກະລຸກແຕ່ເຊົ້າ ແຕ່ເຊົ້າ ບ່າວສຸກລຸກຕັ້ງແຕ່ 7 ໂມງເຊົ້າ ລຸກຂຶ້ນມາກະມາຊັກເຄື່ອງເນາະ ຊັກຜ້າ ເພາະວ່າບໍ່ມີເວລາຊັກຜ້າເລີຍພີ່ນ້ອງ. ອອກໄປແຕ່ນອກຊຸມື້ຊຸມື້. ນີ້ບັນຍາກາດຢູ່ໃນບ້ານສວນ ຢູ່ໃນບ້ານສວນ ຢູ່ໃນເຮືອນເຮົາ ເຮົາກະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຫຼາຍມື້ແລ້ວພີ່ນ້ອງ. ໝາກຫຸ່ງກະໃຫຍ່ໄປເດີ ອັນນີ້ໝາກຫຸ່ງເຈ້ຍເຮົາເນາະ. ຫວັງວ່າປີນີ້ນ້ຳຈະບໍ່ຖ້ວມເດີ ນ້ຳຖ້ວມປີໃດກະໝາກຫຸ່ງຕາຍເບິດພີ່ນ້ອງ. ຢູ່ບ້ານເຮືອນຫຼັງນີ້ເຮົາອຸດົມສົມບູນເດີພີ່ນ້ອງ. ບໍ່ອຶດແຕ່ແນວກິນເນາະ. ອັນນີ້ຕົ້ນມະເຂືອເຮົາ ເອື້ອຍກັບແມ່ບ່າວສຸກປູກ. ນີ້ບັກພິກ ອັນນີ້ກະຕົ້ນໝາກຫຸ່ງຄືເກົ່າແຫຼະພີ່ນ້ອງ. ມີຕົ້ນໝາກພ້າວ ມີຕົ້ນໜໍ່ໄມ້ ເຍອະແຍະ ມີຄົບເບິດ. ມີອັນບັກກ້ວຍ. ດຽວພຸ້ນແຫຼະ ບ່າວສຸກປັບນາແລ້ວເນາະ ຈັ່ງຊິເອົາໄປປູກຢູ່ນາບ່າວສຸກເດີພີ່ນ້ອງເອີຍ. ເຫັນພີ່ນ້ອງແນະນຳມາຢາກໃຫ້ປູກຕົ້ນນັ້ນຕົ້ນນີ້ເນາະ. ກະຄືບ່າວສຸກຕ້ອງຖ້າປັບດິນກ່ອນ ນາທົ່ງນັ້ນນະ ຈັ່ງຊິກ້າປູກເນາະ. ເພາະວ່າເຮົາປູກໄປແລ້ວນະ ເຮົາຍັງຊິປັບດິນຢູ່ຫັ້ນນະ ຈັກໜ້ອຍວ່າດິນຖົມດິນຫຍັງມັນກະອັນນີ້ຄືເກົ່າ. ໄປ ດຽວອອກໄປຂ້າງນອກພີ່ນ້ອງ. ປາດ ເກີບຕາກໄວ້ແຕ່ໃນຫ້າມື້ແລ້ວ ບໍ່ທັນໄດ້ກຸປານ ບ່າວສຸກກະເລີຍລືມໄປເລີຍ ຊັກເກີບໄວ້ ບໍ່ໄດ້ໃສ່ເຂົ້າໃນເມືອງ. ຫຍ້າກະເກີດໄວ້ແຫຼະພີ່ນ້ອງ ໃນເດີ່ນບ້ານບ່າວສຸກ. ມັນຝົນຕົກມັນຊຶມເນາະ. ບ່ອນໃດທີ່ມັນໜາເຫັນບໍ່ ມັນກະບໍ່ເກີດເນາະ. ບ່ອນໃດທີ່ມັນບາງມັນກະເກີດ. ຄືບ່ອນນີ້ບ່ອນຖອກດິນລົງ ໜາ ບໍ່ເກີດແນ່ນອນ. ແມ່ເພິ່ນມາດົກ. ມີແຕ່ເອື້ອຍເດີພີ່ນ້ອງເຝົ້າເຮືອນແຕ່ລະມື້. ບ່າວສຸກດຶກມາມື້ເຊົ້ານີ້ກໍມາຊັກເຄື່ອງນຳພຸ້ນ ປັ່ນເຄື່ອງເຕັມຢູ່. ໄປ ອອກໄປຂ້າງນອກກັນພີ່ນ້ອງ. ຂ້າມເຮືອແລ້ວບັດນີ້ພີ່ນ້ອງ. ຈະເຮືອໃຜ? ຈະເຮືອໃຜ? ເລີຍ ໄດ້ອະໄລ? ພວກ ໄດ້ບໍ່? ບໍ່ໄດ້ ອີ່ຫຼີຫະ? ໂອ້ ໄດ້ຢູ່ສະ. ເຂົາແປງໃໝ່ບໍ່ນີ້? ຄິດວ່າຊິຂ້າມເຮືອ ເອົາໄປໄດ້ລະຫວາ? ບໍ່ຫັກຕິ? ໂອ້ ໃຕ້ນ້ຳໄປພີ່ນ້ອງ. ອໍ ໄດ້ຢູ່ ນີ້ໄງ. ຄັກເວີຍ. ເປັນຫຍັງນັດ? ດຽວພາມາເບິ່ງພີ່ນ້ອງ ຄົວບ້ານເຮົາ ເຂົາເຈົ້າແປງໃໝ່ເນາະ. ເຂົາເຈົ້າແບບ ເອົາມັນລົງແບບເສຍກັບນ້ຳເລີຍ ໜ້າຈະຈຳກັດນ້ຳໜັກເນາະ. ແລ້ວກະເອົາໄມ້ມາສັກພີ່ນ້ອງ ສັກໃຫ້ມັນເສຍກັບນ້ຳນີ້ແຫຼະ ສາມາດຮັບນ້ຳໜັກອັນຂອງມໍເຕີໄຊໄດ້ເນາະ ກັບຄົນໄດ້ ໄປໄດ້ສະບາຍເລີຍ. ຕອນນີ້ຄືແບບແນວນີ້ເລີຍພີ່ນ້ອງ. ກໍຈະລົງມາແປງໃໝ່ ກໍພໍໄດ້ທ່ຽວຢູ່ໄດ໋ພີ່ນ້ອງເອີຍ. ມື້ໜຶ່ງກໍບໍ່ແມ່ນໜ້ອຍໆເລີຍພີ່ນ້ອງ ເກັບຂົວເຂົ້ານີ້ ມື້ໜຶ່ງ 5-6 ແສນກີບພຸ້ນເດີ ປະມານ 1000 ບາດພຸ້ນເນາະພີ່ນ້ອງ ຕໍ່ມື້. ເບິ່ງເດີພີ່ນ້ອງເອີຍ ຄົນຢ້ານນ້ຳນີ້ກໍຊິສຽວແດ່ເດີ. ສ່ວນຜູ້ໃດບໍ່ຢ້ານນ້ຳນີ້ກໍທ່ຽວໄດ້ເນາະ. ບາງຄົນກໍອາດຊິວ່າຢ້ານມັນໂຍດມັນນີ້ເນາະ ກໍຄືຖ້າສົມມຸດວ່າມັນຈົມ ມັນກໍບໍ່ໄດ້ຈົມແບບບາດດຽວນະ ມັນສາມາດທ່ຽວໄດ້. ໄປ ຕົວບ້ານເຮົາກໍທ່ຽວໄດ້ຢູ່ພີ່ນ້ອງ. ບ່າວສຸກຊິມາຄ່ຳໄດ້ຢູ່ດອກແນວນີ້. ດຽວຕອນແລງຈຶ່ງຊິເຂົ້າມາຊະຊັ້ນ. ທຳອິດຄິດວ່າຄົວທ່ຽວບໍ່ໄດ້ ເຂົາເຈົ້າກຳລັງມາແປງມື້ນີ້. ເຂົາເຈົ້າເອົາອັນນີ້ລົງລະມັ້ງນີ້ ນີ້ ເຂົາເຈົ້າຕັດອັນນີ້ລົງເນາະ ຍາດໃຫ້ມັນລົງ ກໍໃຫ້ມັນລົງແບບສະເໝີກັນໄປເລີຍຊີ້ນະ. ຖ້າຢ່າງດຽວກໍຄືຖ້ານ້ຳມາເດີພີ່ນ້ອງ ຖ້າຝົນຕົກ ຝົນຕົກມາມື້ໃດສະແດງວ່າມ້າງມື້ນັ້ນເດີ. ເຫັນ FC ຄອມເມັນຖາມຢູ່ວ່າມື້ໃດເພິ່ນຊິມ້າງ ຄືບໍ່ມ້າງອອກ ເສຍດາຍໄມ້ຈັ່ງຊີ້ນະ. ກໍຄືຕອນນີ້ມັນຍັງໃຊ້ໄດ້ຈັ່ງຊີ້ນະພີ່ນ້ອງ ມັນກໍພໍໄດ້ທ່ຽວເນາະ. ເພິ່ນກໍທ່ຽວໄປກ່ອນ ສ່ວນໄມ້ນັ້ນ ເວລາຝົນຕົກລົງມາ ມັນກໍບໍ່ພັດໄປປຶບບາດດຽວດອກພີ່ນ້ອງ. ມັນກໍ ຄັນຝົນຕົກແຮງມື້ໜຶ່ງຄືນໜຶ່ງ ເຮົາກໍມີເວລາມາກູ້ຢູ່ແລ້ວເນາະ ກູ້ທັນແນ່ນອນພີ່ນ້ອງ. ເດ້ ເຂົາເຈົ້າເອົາອັນນີ້ລົງ ແຕ່ກີ້ຂົວຢູ່ພີ້ເດີ ເຂົາເຈົ້າຕັດລົງບໍ່? ດຽວ ຄັກຢູ່ ພໍໄດ້ທ່ຽວຢູ່ພີ່ນ້ອງ. ຫາກລົດໃຫຍ່ບ່າວສຸກຄືຊິຂ້າມບໍ່ໄດ້ ບໍ່ກ້າຂ້າມດອກ. ຂົວຂ້າມໄດ້ແລ້ວພີ່ນ້ອງ. ມື້ວານນີ້ບ່າວສຸກໄປຂ້າມກັບນ້ອງອັນຢູ່ບ້ານຄຳຢາດ ຂີ່ລົດມາປ່ຽວເປັນປ່ຽວ ຂີ່ລົດລັດປ່າມາ. ອອກໄປນາກັນພີ່ນ້ອງ. ເສຍດາຍແຕ່ນ້ຳຖ້ວມເນາະ ບ້ານແຖວບ້ານບ່າວສຸກນີ້ເອີຍ. ໂອ້ຍ ຈະແມ່ນລົມຄັກ. ແວະເຊເວັ່ນກ່ອນ ເຊເວັ່ນອີເລເວັ່ນ ແວະເຊເວັ່ນກ່ອນ. ວັນນີ້ເຂົາຊື້ອັນນີ້ເນາະ ແວະຊື້ອັນນີ້ກ່ອນ ຊື້ທໍ່ກ່ອນ. ແວະເຊເວັ່ນກ່ອນເຂົ້ານານະທຸກຄົນ. ນາໂຕນີ້ມີເຊເວັ່ນ ສະດວກສະບາຍ. ມີທໍ່ອັນນັ້ນຢູ່ບໍ່? Welcome to ບ້ານສວນເໝືອນເດີມ ພີ່ນ້ອງ. ພີ່ນ້ອງບອກວ່າໃຫ້ໃສ່ຊື່ວ່າບ້ານສວນສຸກອິນດີ. ຊິໃສ່ຊື່ຢູ່ບໍ່ນໍ? ໂອ້ຍ ບ່າວສຸກບໍ່ອອກມາ ຫົວຊິງໄຄຊິບໍ່ຕາຍບໍ່ນີ້? ເບິ່ງຊົງຄືຊິບໍ່ມີຄົນຫົດ. ເອີຍ ບຸນລາ ໂອ້ຍ ມັນຕຳໝາກອູຢູ່ນີ້. ທຳອະໄລ? ໂອ້ ມັນຜູກອູຢູ່ນີ້ ຜູກໃຫ້ເດັກນ້ອຍ ຜູກມັນຊິຫັກຫັ້ນຕິ. ເລຍ ຫົວແຕກ ຄັນມັນຫັກ ມັນຫັກມາ. ໄດ້ຄັກບໍ່ຄັກ ແຕ່ວ່າ ຫຼືວ່າລົດອັນນັ້ນຫະ ເຂົາວ່າຈັ່ງໃດ? ເຂົາວ່າ 2-3 ວັນຊິໄປເບິ່ງໄດ້ເພັດໄດ້ອັນ ເຂົາ 2-3 ວັນພຸ້ນ ລາວຍັງ ວ່າໃຫ້ເຂົາໄປເຮັດເລີຍ ຢູ່ບ້ານໂຄກອີກປະມານ 3 ມື້ຊິບໍ່ໄດ້ອອກ ວ່າລາວຊິໄປເບິ່ງຕົວຈິງ ເບິ່ງລາຄາຫະ. ເອີ ຖາມແລ້ວລາວກໍ ລາວວ່າໃຫ້ອັດຕາລະ 3 ລ້ານ ຫາກຍັງຊິໄປເບິ່ງຕົວຈິງກ່ອນ. ຂອງເຮົາເຮັກຕາດຽວນີ້ ເອີ ກໍໃຫ້ລາວໄປເບິ່ງ. ເຮັດຕົວໃດ? ເຮັດອັນນັ້ນນຳ ເຮັດນາບາງກອກນຳຫະ ຊິເຮັດທຳນາບາງກອກ. ເອີຍ ບໍ່ໄປ ລາວບອກຊະວ່າ ວ່າລາວບໍ່ໄປ ອັນໜ້ອຍໜຶ່ງ. ຂ້ອຍວ່າຊິເຮັດເບິດສອງ ເອີ ຊະວ່າຊັ້ນຊິໄປເບິ່ງລາຄາອັນ ລາວເວົ້າ ແຕ່ວ່າເຮັດໜ້ອຍດຽວຊິບໍ່ໄປ 3 ລ້ານກໍໄປເທົ່າໃດພັນ ຂ້າມລົດໄປແປັບດຽວ ຍັງລາວຊິບໍ່ໄປ. ເຂົາຄ້າງງານ ງານຢູ່ໃສ? ກໍບໍ່ມີດອກແມ່ເອີຍ. ຫຼາຍບໍ່ຫຼາຍເຂົາຊິໄປ ຕ້ອງຖາມເຂົາເບິ່ງກ່ອນ ຍັງເຂົາຊິບໍ່ໄປ ຂ້າມອັນນີ້ໄປແປັບດຽວນະ ກໍຄືລາຄາຕະກີ້. ຮະ? 2-3 ມື້ຊິລໍ ຂ້ອຍວ່າ ກາຍເຫິງໄປ ບໍ່ຢາກລໍ. ເຈົ້າເວົ້າອີ່ຫຼີເຈົ້າບໍ່? ເຈົ້າຊິໄປອີ່ຫຼີບໍ່ລະ? ມັນຊິເວົ້າລອຍໆ ຮອດມື້ໄປແລ້ວກໍບໍ່ໄປ ຊິເຮັດທັນຢູ່ບໍ່? ຕົວບັກຫຼອນເວົ້າເດ້ ສາວເຮົາໝໍດອນ ວ່າເຮົາມັນ ຕົວບັກຫຼອນວ່າໃຫ້ຕົວມາຖາມເລີຍ ຕົວອີກເຈົ້າໜຶ່ງນະ ຄືບໍ່ຖາມຕົວນັ້ນນຳ ວ່າເອົາ ເຂົາເອົາຈັ່ງໃດ? ເຂົາບໍ່ຖາມບັກດອນ ເຂົາບໍ່ໄດ້ໄປ ເຂົາບໍ່ຕອບ. 6 ລ້ານເຂົາບໍ່ໄປ. ທົ່ງດຽວກໍໄປໂລດເດ້ ໃຫ້ເຂົາເຫັນ ຖ້າແຕ່ຍາມຫຼາຍ ຄົນຮັບຈ້າງຢູ່ບ້ານເຮົາພີ່ນ້ອງ ໜ້ອຍດຽວ ເຂົາເຈົ້າກໍບໍ່ຢາກໄປ. 3 ລ້ານ ເຮັກຕາໜຶ່ງ 3 ລ້ານເນາະ 6 ໄຮ່ໜຶ່ງ 3 ລ້ານ ອີກສອງ ສອງ ສາມ 5,000 6,000 6 ໄຮ່ຕໍ່ 5-6,000 ບາດພີ່ນ້ອງ. ຕົກເຈັບແລ້ວ ໄມ້ມັນຫັກ ໄມ້ອັນທີ່ຊິຕົກ. ໂອ້ໂຫ ຫັກຈັ່ງໃດ ໄມ້ຂອດເດັກຄັກບໍ່ຄັກ ເຈາະຕະປູ. ເອົາໄມ້ໄຜ່ຫວານມາໃສ່ ສັກກິນ ມັດໃສ່ໄມ້ໄຜ່ຫວານ. ຈະເອົາທໍ່ຫຍັງມາຫຼາຍ? ທໍ່ກິນນ້ຳ. ພາກິນນ້ຳ ພາກິນນ້ຳ. ດິງໆໄປໃສ? ດິງໆມັນເມື່ອຍ. ໃສ່ ອ້າວ ບອກວ່າຈັ່ງໃດເວລາເຫັນກ້ອງ? ສະບາຍດີປ້າລຸງ. ເຕີດ ຮະ? ວ່າບອກໃຈເວລາເຫັນກ້ອງໃຫ້ເຮັດຈັ່ງໃດ? ສະບາຍດີ ທັກທາຍປ້າລຸງໄປ. ສະບາຍດີປ້າລຸງ. ງານຈະບອກຫຍັງ? ເຫັນຄົນກໍສະບາຍດີ ສະບາຍດີ ສະບາຍດີປ້າລຸງ. ກິນເຂົ້າເພນະບໍ່ແມ່? ຍັງ. ຕອນນີ້ເຮັດບ້ານເນາະພີ່ນ້ອງ ມື້ນີ້ເພິ່ນເຮັດບ້ານຕໍ່ ພາກັນທຳບ້ານທຳເຮືອນຕໍ່. ສາບຫ້ອງນ້ຳບໍ່? ເອີ ດູເຮີ້ຍວ່າຄຳສີນີ້ ປ້າ. ສະບາຍດີເດີພີ່ນ້ອງ. ດູແທ້ວ່າ. ເອົາມາສະບາຍດີ ທຸກມາແລ້ວນີ້. ມາແລ້ວນີ້. ອະໄລອະ ຄືວ່ານັ້ນນີ້ບໍ່? ເອົາເພິ່ນວ່າຢາຫົວແຕກເພິ່ນວ່າ. ມາສາບພຸ້ນ ສາບບໍ່ເປັນ. ເປັນ. ໂອ້ ສະບາຍດີ ສະບາຍດີທຸກຄົນ. ອີຫຍັງຄືຂີດແນວນະ? ໃສ່ ເດ້. ປູກະໂຫຼເດ້. ໂອ້ ແມ່ນຊິຕິດກະໂຫຼໄດ້ເດີ ເພິ່ນໄປໃສ່ກະໂຫຼຄືກັນໄດ໋. ຊື້ປູນກາວມາຕິດ. ແມ່ນ. ແລ້ວກະເອົາສີຂາວເດີສູ ສີຂາວຢ່າງດຽວໂລດ ສີຂາວລ້ວນໂລດ. ສີຂາວໂລດ. ນ້ອງນ້ອຍກໍຢາກເຮັດວິນເທຈ ກໍໃສ່ສີດອກສີດຳໄປ. ຄົນຂີ້ຄ້ານບໍ່ເໝາະກັບສີດຳ ເປື້ອນໆຢູ່ເຮືອນຫັ້ນ. ເຮັດແບບກະເປື້ອນ. ໂອ້ຍ ມາແຕ່ໃດກໍເວົ້າມາ ມຶງກໍຍ້ອງມັນແດ່ຈັກມື້ໜຶ່ງນີ້ນະ. ເວົ້າອີຫຍັງ? ຍ້ອງມັນຈັກມື້ໜຶ່ງ. ຍ້ອງມັນຫຍັງ? ເອົາມາໄດ້ກໍຂີ້ຄ້ານ ຂີ້ຄ້ານ. ໝາຍເຖິງຄົນຂີ້ຄ້ານບໍ່ເໝາະກັບກະໂດສີດຳ. ຈະດູບໍ່ແຫຼະ? ຈະດູບໍ່ພັດຊຸມື້ຊຸເວັນ? ມັນຍາມມັນຢູ່ເຮືອນມັນເອງ ມັນກໍຊິເຮັດ ມັນຢູ່ຄົນດຽວ. ໂອ້ ຄົນຄືກັນນີ້ເຂົ້າຂ້າງກັນດີເນາະພີ່ນ້ອງ. ຍ້ອງມັນແດ່ຈັກມື້. ເອີຍ ກໍເວົ້າກໍຍ້ອງຫຍັງກໍບອກຊື່ໆ ແມ່ນຊິເວົ້າຫຍັງ. ບໍ່ ທາງຫຼັງ ເອີ ອີຫຍັງເກາະ? ມຶງຊິສາບ ເຂົາຍັງບໍ່ໄດ້ສາບຂຶ້ນ ເຂົາຍັງບໍ່ໄດ້ຂຶ້ນປູນ. ເອີ ກໍໃຫ້ແລ້ວກໍວ່າມັນຫຼຸບ. ຕີກັນເບິ່ງ. ຂຶ້ນຕິ ເຮົາຂຶ້ນໄປເດີ ໃຫ້ມັນແຫ້ງກ່ອນ. ທາງນອກຫັ້ນນະ ຕົວນີ້ກໍປັບ. ບໍ່ ຂ້ອຍໄປຫ້ອງນອນ ໃຫ້ມັນເທິງ ທາງເທິງເດ້ຢູ່ແລ້ວ. ມາແລ້ວແມ່ພອຍເລີຍມາປັດ ກູເຫັນເອົາເລີຍ. ກໍຢູ່ແຫຼະຄັບ. ນັ້ນແຫຼະ ຄັດແລ້ວແມ່ພອຍມາ. ຂ້ອຍເຫັນເຂົາເຮັດຂ້າຫົວທຸຍ ນີ້ ເຫັນໄໝ? ແມ່ນ. ເຫັນເຂົາເຮັດຂ້າຫົວທຸຍເອົາມາ ເຈົ້າເຫັນອາວຢູ່ເຮັດຂ້າໃບພອຍແມ່ນບໍ່? ເອົາໃບພອຍແຫຼະ. ບ້າ ໂປຣຕີນຂ້ອຍລະຫັ້ນ. ປາຕີນ ໂປຣຕີນ ຊິມາລັກກິນເດີໂປຣຕີນຂ້ອຍຊິບໍ່ໄດ້ເດີ. ຊື້ 100 ໃຫ້ພີ່ເນາະ. ບໍ່ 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 ມາແຕ່ຫ້າມຊື້ໂປຣຕີນຕົວເອງມາ. ເບິດເງິນຫຼາຍແລ້ວ ມື້ວານກໍເບິດ. ຫາຍໃຈພາ.